ະບາຍດີທຸກຄົນເນາະ, ມື້ນີ້ມາເຈີກັບແອດມິນເດັກຄອມລາວອີກຄັ້ງເນາະ. ສຳລັບມື້ນີ້ເຮົາຈະມາເຮັດຫຍັງເນາະ, ກໍມີແຂກຮັບເຊີນເຮົາເນາະ ຈາກເພຈປ່ຽນ ແລ້ວກະອາໄຫຼ່ໂທລະສັບຄົບວົງຈອນເນາະ, ບໍ່ວ່າຈະເປັນໄອໂຟນ ຊຳຊຸງ ລຸ້ນຕ່າງໆເນາະ. ລາວຈະພາເຮົາເຮັດຫຍັງ ໄປຟັງລາວເວົ້າກັນເລີຍ. ສະບາຍດີເນາະ, ຂ້ອຍຊື່ວິດເນາະ, ເປັນເຈົ້າຂອງເພຈປ່ຽນ ແລະ ຂາຍອາໄຫຼ່ໂທລະສັບທຸກປະເພດເນາະ. ຂ້ອຍເອງຈະມາແນະນຳ ຫຼືວ່າສອນວິທີການມ້າງໂທລະສັບໄອໂຟນເນາະ ຫຼືວ່າແປງຕ່າງໆຂອງຊິ້ນສ່ວນຂອງໄອໂຟນ ວ່າມັນມີຫຍັງແດ່ ມີຫຍັງແດ່, ຈະສອນວິທີມ້າງ ແລ້ວກະແກະອອກມາທຳຄວາມສະອາດຕ່າງໆເນາະ. ໂອເຄ ນັ້ນກະແມ່ນສິ່ງທີ່ເພິ່ນຈະມາພາເຮົາເນາະ, ຄືເຮົາຈະມາທຳລາຍໄອໂຟນເນາະ, ໂອ້ ແມ່ນເນາະ, ມາມ້າງໄອໂຟນ ຈະເບິ່ງວ່າຈະມີວິທີມ້າງໄອໂຟນ ປ່ຽນຖ່າຍອຸປະກອນແນວໃດເນາະ, ໄປເບິ່ງກັນເລີຍ. ມາຮອດການລົງມືເນາະ, ເຊິ່ງມື້ນີ້ເຮົາມີໄອໂຟນເນາະ, ໄອໂຟນ 5S ມີໄອໂຟນ 5 ແລ້ວກະມີໄອໂຟນ 6 ທີ່ເຮົາຈະມາມ້າງກັນເນາະ. ມື້ນີ້ເຮົາຈະມາມ້າງໃຫ້ເບິ່ງຢູ່ໜຶ່ງເຄື່ອງເນາະ, ເຊິ່ງຈະມີໃຊ້ອຸປະກອນຫຍັງໄປໃຫ້ເພິ່ນແນະນຳເນາະ. ອຸປະກອນທີ່ເຮົາຈະມ້າງກະມີດັ່ງນີ້ເນາະ, ມີກະແຈເນາະ, ເອີຍ ຕາລະບິດເນາະ, ມີສາມແບບເນາະ, ຄືແບບນີ້ກັບແບບນີ້. ເອົາມາໃກ້ໆ ໃຫ້ເຂົາເຫັນເນາະ, ແບບນີ້. ແລ້ວກະເຄື່ອງມືນີ້ເພື່ອດຶງຈໍອອກມາ ເພື່ອບໍ່ໃຫ້ມັນເສຍຫາຍ ຫຼືວ່າຊິໃຊ້ເຄື່ອງມືນີ້ງັດກະໄດ້, ຕ້ອງງັດໃຫ້ຖືກວິທີເນາະ. ສະນັ້ນມາເບິ່ງວິທີມ້າງເລີຍເນາະ ວ່າມີວິທີແບບໃດ. ມາຂັ້ນຕອນທີໜຶ່ງເນາະ, ເຮົາຫັນນັອດສອງອັນນີ້ອອກເນາະ, ນັອດກົ້ນ ແລ້ວເຮົາຕ້ອງເບິ່ງວ່າມັນຕ້ອງການຕາລະບິດແບບໃດເນາະ, ກໍຄືແບບດາວເນາະ. ບັດນີ້ເຮົາມາຂັ້ນຕອນທີສອງເນາະ, ຄືງັດຈໍຂຶ້ນເນາະ. ມັນມີສອງວິທີເນາະ, ວິທີທີໜຶ່ງຄືໃຊ້ໂຕນີ້ດູດຈໍແລ້ວດຶງຂຶ້ນມາ ແບບນີ້ເນາະ, ຈະດຶງຂຶ້ນມາແບບນີ້ ແລ້ວມັນຈະອອກເລີຍ. ວິທີທີສອງກໍຄືໃຊ້ງັດເນາະ, ເຮົາງັດ ເຮົາກໍຕ້ອງງັດນີ້ເນາະ, ເຊິ່ງຈຸດສາຍສຽບຝັ່ງຫູເນາະ, ປະມານນີ້, ມັນຈະມີຊ່ອງໃຫ້ເຮົາເຂົ້າໄປ ແລ້ວເຮົາຈະງັດເຂົ້າມາເລີຍ ປະມານນີ້ ນີ້ເນາະ. ແລ້ວກໍຈະໄດ້ແບບນີ້ ປະມານນີ້. ຂັ້ນຕອນຕໍ່ໄປກໍຄືປົດສາຍຈໍເນາະ, ສາຍຈໍຢູ່ນີ້ ມັນຈະມີສາຍຈໍສອງສາຍ ແລ້ວກໍສາຍກ້ອງສາຍໜຶ່ງ ນີ້ເນາະ, ຈະໄດ້ມາແບບນີ້. ຂັ້ນຕອນຕໍ່ໄປກໍຄືແບັດ, ນີ້ຄືແບັດ, ຖ້າເຮົາຈະປ່ຽນແບັດກໍສາມາດປ່ຽນເອງໄດ້ເລີຍເນາະ, ນີ້ເນາະ, ອັນນີ້ຄືສາຍແບັດ ນີ້ເນາະ ປະມານນີ້. ບັດນີ້ ອັນນີ້ຄືບອດເນາະ, ອັນນີ້ຄືລຳໂພງ, ອັນນີ້ຄືຊຸດບລັອກສາຍ, ສາຍສາກກັບສາຍຟັງ, ແລ້ວກະອັນນີ້ຄືກ້ອງຫຼັງເນາະ, ແລ້ວພວກນີ້ກໍຄືສາຍທີ່ຕໍ່ມາປຸ່ມພາວເວີ ແລ້ວກະປຸ່ມສະວິດຕ່າງໆ ແລ້ວກະຕົວສັ່ນເນາະ. ນີ້ມາມ້າງເລີຍເນາະ. ເຮົາຕ້ອງໃຊ້ກະແຈຕົວນີ້ເພື່ອຫັນເອົາບອດອອກມາເນາະ. ມັນຈະມີຫຼາຍທີ່ເຮົາຈະໃຊ້ນັອດ ເພາະວ່ານັອດມັນມີຫຼາຍຮູບແບບ. ພວກນີ້ຄືສາຍສັນຍານຕ່າງໆເນາະ, ສອງສາຍນີ້. ນີ້ມາສາຍຕໍ່ພວກສາຍສາກຕ່າງໆເນາະ ມັນຄືນີ້ ມັນເປັນສາຍແພ ແກະອອກເລີຍເນາະ. ຕໍ່ເລີຍບໍ່? ເມື່ອເຮົາຫັນອັນນີ້ອອກແລ້ວເນາະ ແກະສາຍອອກແລ້ວກະມີສາຍສັນຍານອີກ. ເຮົາຕ້ອງລະວັງເນາະ ເພາະວ່າມັນເປັນເຄື່ອງນ້ອຍໆ ເພາະວ່າມັນຊິເສຍຫາຍເນາະ. ອໍ ລືມເອົາຊິມອອກເນາະ. ທຳມະດາມັນກໍມີອັນແຫຍ່ເນາະ ແຕ່ອັນນີ້ງັດອອກເລີຍ ປະມານນີ້. ປົດສາຍເນາະ ມັນຈະມີພວກສາຍຫຼັກໆ ກໍຄືສາຍນີ້. ມັນຈະໄດ້ອອກມາແບບນີ້ເນາະ. ພວກກ້ອງຫຼັງມັນຈະຕິດຢູ່ນີ້ເນາະ. ຖ້າເຮົາຢາກຕ້ອງການອອກ ຈະຫັນສອງນີ້ແລ້ວເອົາອອກໄດ້ເລີຍ. ກໍຖືວ່າໂຫດເນາະ ຊ່າງບິດເຮົາເນາະ ຈາກເພຈປ່ຽນ ແລ້ວກະອາໄຫຼ່ໂທລະສັບຄົບວົງຈອນເນາະ ຖືວ່າເພິ່ນມ້າງໂທລະສັບໃຫ້ເບິ່ງມື້ນີ້ ກໍຖືວ່າສຸດໂຫດເນາະ. iPhone 6 ລາຄາ iPhone 5 ເນາະ iPhone 5S ລາຄາກໍສົມຄວນຢູ່ເນາະ. ຖ້າເປັນແອດມິນແມ່ນບໍ່ກ້າມ້າງເລີຍເນາະ. ໂອ້ໂຫ ເປັນສ່ວນອາໄຫຼ່ນີ້ແມ່ນບອດຫຼັກຂອງ iPhone ເລີຍເນາະ. ໂອ້ ສຸດຍອດເດ້. ກໍຖືວ່າເພິ່ນຈະມ້າງຈົນເບິດເລີຍເນາະ ອອກຈາກເຄສ iPhone 5 ເລີຍ 5S. ອັນນີ້ມັນຈະເປັນລຳໂພງເນາະ. ຕົວນີ້ເປັນລຳໂພງເນາະ. ຕົວນີ້ສາຍສາກມັນຈະຕິດຢູ່ເລີຍ. ອໍ ນັອດກະຈາຍເນາະຕອນນີ້. ປະມານນີ້. ບັດນີ້ເຫຼືອແຕ່ພວກລະບົບສັ່ນເນາະ ກັບພວກສັນຍານ ແລ້ວກະປຸ່ມຂ້າງໆເນາະ ປະມານນີ້. ຖ້າຕ້ອງການຈະອອກກໍໄດ້ເນາະ ຫັນນັອດຕາມນີ້ ກະປະມານນີ້. ມາ ບັດນີ້ມາມ້າງກ້ອງໜ້າກັບປຸ່ມເນາະ ປຸ່ມໂຮມ. ນີ້ຄືກ້ອງໜ້າ ຊິ້ນສ່ວນຂອງກ້ອງໜ້າເນາະ ປະມານນີ້ ກ້ອງໜ້າ. ນີ້ກໍຄືປຸ່ມ. ຖ້າໃຜຕ້ອງການປ່ຽນຈໍກະບໍ່ຍາກເນາະ ກໍປະມານນີ້ ຊື້ຈໍມາປ່ຽນເອງເລີຍ. ຖ້າເຮົາມ້າງໄດ້ກະມີແຕ່ຫັນຝານີ້ອອກ. ກໍຖືວ່າເພິ່ນມ້າງໃຫ້ ຖືວ່າໃຫ້ເບິ່ງຄົບເລີຍເນາະ ຖືວ່າເປັນຊ່າງມືອາຊີບເລີຍກໍວ່າໄດ້. ຊ່າງສະໝັກຫຼິ້ນ. ແຕ່ເພິ່ນສາມາດມ້າງປ່ຽນຖ່າຍອາໄຫຼ່ໜ້າຈໍ iPhone ໄດ້ທຸກລຸ້ນເລີຍເນາະ. ສົນໃຈເນາະ ໂທລະສັບໄຟເຟ ຫຼືວ່າມີບັນຫາຢາກປ່ຽນໜ້າຈໍ ໜ້າຈໍແຕກຫຍັງເນາະ ກໍສາມາດຕິດຕໍ່ທາງເພຈເພິ່ນໄດ້ເນາະ. ດຽວມັນຈະຂຶ້ນຢູ່ໜ້າຈໍໃຫ້ເນາະ ຊື່ເພຈ Facebook ເພິ່ນ. ສາມາດຕິດຕໍ່ແປງ iPhone ຫຼືວ່າໂທລະສັບທຸກລຸ້ນເລີຍເນາະ ສາມາດແປງກັບເພິ່ນໄດ້ເນາະ. ອັນນີ້ແມ່ນສິ່ງທີ່ເຮົາມ້າງເນາະ ເຮົາອອກຈະມາພຽງສ່ຳນີ້ເນາະ. ໂອເຄ ນັ້ນກໍຖືວ່າມ້າງເນາະ ການມ້າງ iPhone 5S ເນາະ ໂດຍຊ່າງປະວິດເນາະ. ຖ້າວ່າມັກ ຊ່ວຍກົດໄລກົດແຊເພື່ອເປັນກຳລັງໃຈໃຫ້ທີມງານເດັກຄອມລາວຂອງເຮົາແດ່ເນາະ. ລະຖືວ່າຖ້າມີບັນຫາກ່ຽວກັບ iPhone ຫຼືວ່າຢາກປ່ຽນຖ່າຍໜ້າຈໍ ຫຼືວ່າ iPhone ເປີດບໍ່ຂຶ້ນເຟສ ກໍສາມາດຕິດຕໍ່ມາທາງເພຈຂອງເຮົາໄດ້ເນາະ ເຖິງຈະມີລິງຂຶ້ນຢູ່ໜ້າຈໍໃຫ້ເນາະ ກ່ຽວກັບເພຈ Facebook ຂອງເຮົາເນາະ. ຂໍຂອບໃຈ. ສຳລັບ EP ຕໍ່ໄປເນາະ ເຮົາຈະມາ ບໍ່ ວິທີການປະກອບເນາະ ເຮົາມາແນ່ນອນເຮົາຕ້ອງປະກອບ ເມື່ອວິດີໂອເຮົາຍາວເນາະ ກໍຖືວ່າຈະເປັນເຮັດ EP ຕໍ່ໄປ ຖ້າຕິດຕາມກັນເລີຍເນາະ. ຂໍຂອບໃຈ.